ເຈີກັນອີກແລ້ວກັບການຣີວິວໄປຜາງ່ອຍໃນຊ່ວງລະດູຝົນ. ສຳລັບໃຜຈະເດີນທາງໃນຊ່ວງລະດູຝົນນີ້ ມີຄຳຕອບທ້າຍຄລິບ. ພວກເຮົາອອກເດີນທາງເລີ່ມຈາກບ້ານໜອງແຕ່ງໄປ. ເສັ້ນທາງກໍຊິເປັນປະມານນີ້ ແລະ ເພິ່ນກໍຍັງສ້ອມແປງຢູ່. ພວກເຮົາກໍມາວອມເສັ້ນທາງນີ້ກ່ອນ ກ່ອນຈະໄປຜາງ່ອຍ. ຜາງ່ອຍທີ່ເຮົາຈະໄປແມ່ນຢູ່ບ້ານວັງເຮືອ ເມືອງທຸລະຄົມ ແຂວງວຽງຈັນ. ເມື່ອເຮົາຂີ່ມາຮອດໄຟແດງສີ່ແຍກທາງດ່ວນເນາະ ເຮົາກໍຂີ່ໄປຊື່ຕາມທາງ ທາງໄປນາຊາຍທອງ ຈົນກວ່າເຮົາຈະເຫັນທາງເຂົ້ານາຄູນໂຕນີ້ ເຮົາກໍລ້ຽວຂວາເຂົ້າເລີຍ. ຫຼັງຈາກລ້ຽວຂວາເຂົ້າແລ້ວ ປະມານຂີ່ໄປຊື່ຈົນກວ່າຈະຮອດທ່າງ່ອນ ແມ່ນ 12 ກິໂລແມັດ. ເຊິ່ງອອກເດີນທາງແຕ່ເຊົ້າ ອາກາດກໍດີ ຝົນກຳລັງຊິຕົກຮ່ຳ. ພວກເຮົາກໍຂີ່ອອກໄປຕາກອາກາດ ສູບລົມຫາຍໃຈອັນສົດຊື່ນ. ຫຼັງຈາກຂີ່ມາຊື່ໆເນາະ ເຮົາຈະເຂົ້າເຂດທ່າງ່ອນ ຈະເຈີທາງໃຫຍ່. ຈາກນັ້ນເຮົາກໍລ້ຽວຂວາເລີຍ. ລ້ຽວຊ້າຍເນາະ ບໍ່ແມ່ນຂວາ. ຄັນລ້ຽວຂວາມັນຈະໄປທາງດອນນູນ. ຂ້າມທາງກະແນມຊ້າຍແນມຂວາເນາະ ລົດກະແລ່ນໄວຫຼາຍ ເຮົາກໍຕ້ອງໄດ້ເບິ່ງໄປພ້ອມ. ຫຼັງຈາກເຮົາຂີ່ມາ ເຮົາກໍຈະເຫັນຂົວຂ້າມນ້ຳງື່ມເຂດທ່າງ່ອນ. ຫຼັງຈາກນັ້ນກໍຂີ່ຊື່ຕາມທາງເລີຍ. ຫຼັງຈາກຂີ່ຊື່ໆມາກໍເພີນເນາະ ຈົນໄດ້ກາຍຮ່ອມເອົາຊື່ໆ. ຫຼັງຈາກກາຍຮ່ອມແລ້ວ ເຮົາກໍອ້ຽວກັບສັນລະວາເພື່ອເຂົ້າຮ່ອມໂຕນີ້. ເດ ສັງເກດເບິ່ງຮ່ອມໂຕນີ້ເດີທຸກຄົນ. ກາຍບ້ານນາແພງມາໜ້ອຍໜຶ່ງ ມັນຈະມີຮ່ອມໂຕນີ້ເຂົ້າລະ ທຸກຄົນກໍເຂົ້າມາຮ່ອມໂຕນີ້ໄດ້. ຫຼັງຈາກເຮົາຂີ່ມາໄດ້ສັກໄລຍະໜຶ່ງເນາະ ເຮົາກໍຈະເຈີປ້າຍອ່າງນ້ຳມັງ 3 ໂຕນີ້ ເຂື່ອນໄຟຟ້ານ້ຳມັງ 3 ໂຕນີ້. ເຮົາເຂົ້າຮ່ອມໂຕນີ້ມາເລີຍ ແລ້ວເຮົາກໍຂີ່ຊື່ໄປຕາມທາງ. ເບື້ອງຫຼັງມາຖ້າໝູ່ ມາຈອດຖ່າຍຮູບ ກຽມທຳໃຈເນາະ ເພາະວ່າຈາກນີ້ຂຶ້ນໄປ ຈາກຈຸດນີ້ຂຶ້ນໄປນີ້ຈະເປັນທາງດິນແດງ ແລ້ວກະມີຂີ້ຕົມ. ທຳໃຈໄວ້ລະວ່າມັນຕ້ອງເຈີ ເພາະວ່າເບິ່ງຄລິບຜູ້ໜຶ່ງລາວລົງໂຊຊຽວເນາະ ທາງໄປຜາງ່ອຍກະຊິປະມານໜຶ່ງລະດັບຄວາມຍາກ ແຕ່ວ່າເຮົາກະບໍ່ໄດ້ຫວັ່ນດອກ ທາງກະທຳມະດາຊິວໆ ພວກເຮົາກະມາຫຼາຍເທື່ອລະ ແຕ່ວ່າມາເບິ່ງຮອບນີ້ວ່າມັນຊິດີກ່ອນຮອບກ່ອນບໍ່ ຫຼືວ່າຊິເປັນແນວໃດ. ຕ້ອງມີອີ່ຫຍັງຜິດພາດບໍ່ໄດ້ແລ້ວ. ນີ້ຄືການເລີ່ມຕົ້ນ ເລີ່ມຕົ້ນເດືອນ 8 ສິ່ງທີ່ດີໆ ເລີ່ມຕົ້ນທາງທີ່ດີ ເຮົາກະ ດ່ານແລກ ດ່ານແລກ ໃຫ້ກຳລັງໃຈເດີ. ນີ້ຄືດ່ານແລກ ພໍໃຈບິດທາງມາ. ກີບກໍຊິຫຼຸດ. ນີ້ນະ ທາງແຄມນີ້ນະ. ທາງບໍ່ໄດ້ຍາກຈັກດີ້ເລີຍສູ. ບໍ່ໄດ້ຍາກເລີຍ. ດຽວໄປທາງໃດ? ຂຶ້ນມາປະມານ 20 ນາທີນີ້ແຫຼະ. ຈອດພັກຫາທີມງານກ່ອນ. ກິນຊາເຢັນໆ ຈັກໜ່ອຍກໍເດີນທາງຕໍ່. ຕອນນີ້ກໍ 11 ໂມງລະ ຍັງບໍ່ຮອດໃສ. 11 ໂມງຍັງ 11 ໂມງຕອນນີ້. What's up, man? ເສັ້ນທາງປະມານນີ້ ແລ້ວກໍສະບາຍສຳລັບພວກເຮົາຢູ່ແລ້ວ ຍ່າງຢ່າງດຽວ. ປ້າ ມັນຈະໄດ້ຟີລແບບແອັດເວັນເຈີອີກແລ້ວ ຍ່າງປ່າອີກແລ້ວ. ແຕ່ວ່າໂຕນີ້ມັນຈະເປັນຍ່າງຕາມທາງ ບໍ່ແມ່ນຍ່າງປ່າອັນນີ້. ມາພົບກັນອີກແລ້ວຢູ່ຖຽງໂຕນີ້. ທີ່ເກົ່າທີ່ເດີມ ເພີ່ມເຕີມຄືທາງຍາກກວ່າເກົ່າ. ທາງຍາກ ແຕ່ເຮົາກໍບໍ່ໄດ້ຫວັ່ນ ສ່ຳນີ້ຊື່ໆ. ທຳມະຊາດຍັງງາມຄືເກົ່າ 2 ປີບໍ່ໄດ້ມາ. ງາມໆ. ບິດແລ້ວຫວາ ຢູ່ບ່ອນລ້າງລົດ. ຝາກຕຸກໜຶ່ງແດ່. ລືມປົດໝວກ. ໂອ້ ທົ່ງນາ ທົ່ງນາ. ຮອດແລ້ວ ມາຊົມວິວທົ່ງນາ ໂອ້ ງາມ ງາມ. ຮູ້ສຶກວ່າແບບງາມດີ ມັນອາກາດເຟຣຊ. ທີມງານເຮົາກຳລັງຂຶ້ນໄປເນາະ ກໍຍ່າງລົງເອົາຊະ ມັນຈຶ່ງງ່າຍ. ເອົາມາຕົ້ມຫຍັງ? ຕົ້ມໄຂ່ບໍ? ໄຂ່ ຕົ້ມໄຂ່. ເນຍ ມາເອົາຊ່ວງແລ້ວບໍ? ຊ່ວງແລ້ວ ຊ່ວງແລ້ວ ຊ່ວງນອນ ໄດ້ລົງ ໄປຕາມຊື່ຫັ້ນແຫຼະ. ຄ່ອຍໆລົງ ສັ່ນໜ້ອຍໜຶ່ງ ໃກ້ຈະຮອດແລ້ວ. ອ່ະ ລົງກ່ອນ. ລ້າງຕີນ ລ້າງຕີນ ມັນເຂົ້າອັນນັ້ນເດ ຢ້ານມັນດັງ. ລ້າງລົດ ລ້າງຕີນ. ນີ້ແມ່ນ້ຳ ເບິດແລ້ວ ເນຍ ຮອດລະ ທາງໜ້ານີ້ນະ. ທຸກຄົນກໍລ້າງລົດ. ຢ້ານຢູ່ ວ່າທະຫານມັນຢູ່ເຮີ້ ປ້ອມ. ເອົ້າ ຂຶ້ນທາງນີ້ເລີຍນີ້ ທາງໃດກໍໄດ້ນີ້ຫວາ. ໄປຮອດພະລານນີ້ແຫຼະ ເອົາລົດຂຶ້ນມາຈອດ. ເອີ້ນເຂົາເຈົ້າແມ່. ມື້ນີ້ວັນເສົາ ມື້ອື່ນພັກ. ສວນຫອມ ຮ້ອນ ລືມເປົ່າຫາມນີ້. ບັດລົງມາເລີຍໃສ່ນ້ຳມັນ ຄັນບໍ່ແວ່ກໍໄດ້ຈູງ ຈູງ ຈູງ. ທາງຂີ່ຊື່ບໍ່ລ້ຽວຂວານະ. ຫົນທາງເປັນແນວໃດ? ໂອ້ ສະບາຍ ເນາະ. ບອກແລ້ວວ່າຊິວງານນີ້ເຮົາມານະ. ຕອນນີ້ທີມງານກິນເຂົ້າ ແລ້ວກະພັກຜ່ອນ ຖ່າຍຮູບ ເກັບພາບໄວ້. ພວກເຮົາມາຮອດກະ 1 ໂມງເຄິ່ງ ປະມານ 1 ໂມງເຄິ່ງ. ກ່ອນຊິຂຶ້ນມາຜາງອຍ ມັນເວົ້ານຳກູເດ້. ຕອນນີ້ແມ່ນສະຖານທີ່ເຮົາພາກັນເຮັດຕົ້ມໝີ່ກິນ. ຫຼັງຈາກກິນແລ້ວ ພວກເຮົາກະມ້ຽນອະນາໄມໃຫ້ສະອາດ ແລ້ວກະຈຶ່ງຊິລົງໄປ. ຟ້າມຸມຍັງງາມຄືເກົ່າ ຍັງຄືເກົ່າ ທຸກຢ່າງຄືເກົ່າ ມີແຕ່ຮັກເຮົາແຫຼະບໍ່ຄືເກົ່າ. ເຫັນບໍ່ ຜາງອຍ ໜັງສືກໍຍັງຄືເກົ່າຢູ່. ລ່າສຸດຫວີໄດ້ຕົກລົງໄປ ສຸບໍ່ມີຫວີຜົມ ເຫັນບໍ່ ຫວີກໍຢູ່ລຸ່ມພຸ້ນ. ໂຄດ. ເຈມກາຍມາ ຕອນນີ້ກຳລັງກຽມກັບ ຂີ້ຫຍ້ອງຂີ້ຫຍ້າມ້ຽນເບິດແລ້ວບໍ່? ຍັງ ມ້ຽນຂີ້ຫຍ້າເປັນລະບຽບ ແລ້ວກະກຽມລົງບັດນີ້ນະ. ນີ້ ຊິມາອີກເນາະ. ຜ່ານມາແລ້ວ. ຫຼັງຈາກລົງມາເນາະ ກັບມາລ້າງລົດຢູ່ບ່ອນທາງລົງ ນ້ຳໄຫຼແຮງ ອາບບໍ່ໄດ້ ຈຸດນີ້ເປັນອັນຕະລາຍ.